ບໍ່ແກ້ວ, ອັນຍະມະນີລ້ຳຄ່າ, ປ່າດອກງິ້ວບານ, ເທດສະການວັດທະນະທຳຊົນເຜົ່າ, ຖິ່ນເມືອງເກົ່າສຸວັນນະໂຄງຄຳ. ແຂວງບໍ່ແກ້ວ ແມ່ນໜຶ່ງໃນ 18 ແຂວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງປະເທດລາວ. ແຂວງບໍ່ແກ້ວມີເນື້ອທີ່ທັງໝົດ 6,196 ກິໂລຕາແມັດ, ປະກອບມີຫ້າເມືອງຄື ເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງເມິງ, ເມືອງປາກທາ ແລະ ເມືອງຜາອຸດົມ. ແຂວງບໍ່ແກ້ວປະກອບດ້ວຍ 13 ຊົນເຜົ່າ, ເຊິ່ງໃນແຕ່ລະຊົນເຜົ່າແມ່ນມີຮີດຄອງປະເພນີອັນຫຼາກຫຼາຍທີ່ມີຄວາມແຕກຕ່າງກັນ, ມີວັດທະນະທຳການດຳລົງຊີວິດ ແລະ ຮູບແບບການທຳມາຫາກິນທີ່ເປັນເອກະລັກສະເພາະເຜົ່າຕົນ. ບໍ່ແກ້ວເປັນແຂວງທີ່ມີປະຕູທາງຜ່ານເຂົ້າອອກສະເພາະທິດຕາເວັນຕົກສຽງເໜືອ ແລະ ທິດເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນການເຊື່ອມໂຍງລະດັບອະນຸພາກພື້ນທີ່ມີຈຸດເຊື່ອມຕໍ່ຈາກປະເທດໄທ, ຂ້າມຂົວມິດຕະພາບລາວໄທແຫ່ງທີ 4 ຜ່ານດ່ານສາກົນເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປຍັງແຂວງຫຼວງນ້ຳທາ, ເສັ້ນທາງ R3 ອອກສູ່ສາທາລະນະລັດປະຊາຊົນຈີນ. ແຂວງບໍ່ແກ້ວນັບວ່າເປັນແຂວງທີ່ມີປະຫວັດສາດອັນເກົ່າແກ່ຍາວນານ. ໃນອະດີດ, ແຂວງບໍ່ແກ້ວແມ່ນມີຄວາມຈະເລີນຮຸ່ງເຮືອງທາງດ້ານພຸດທະສາສະໜາ, ເຊິ່ງເຫັນໄດ້ຈາກຮ່ອງຮອຍປະຫວັດສາດ, ວັດຖຸບູຮານ, ປູນີຍະສະຖານອັນເກົ່າແກ່ ແລະ ມີວັດທະນະທຳ, ຮີດຄອງປະເພນີອັນດີງາມ. ນອກນັ້ນຍັງມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ເຊັ່ນ ມີພູຜາປ່າດົງທີ່ຍັງຂຽວສົດງົດງາມ, ແຮ່ທາດ, ແມ່ນ້ຳລຳເຊ ແລະ ພືດພັນທັນຍາຫານອື່ນໆ. ແຂວງບໍ່ແກ້ວນັບໄດ້ວ່າເປັນເມືອງທ່າ, ຕັ້ງລຽບແຄມຝັ່ງແມ່ນ້ຳຂອງ, ມີເມືອງເທດສະບານຂອງແຂວງ ເອີ້ນວ່າເມືອງຫ້ວຍຊາຍ, ເຊິ່ງເປັນເມືອງຍຸດທະສາດໃນດ້ານການປົກຄອງ, ການບໍລິການທ່ອງທ່ຽວ ແລະ ການຄົມມະນາຄົມຂົນສົ່ງໃນທຸກໆດ້ານ. ປັດຈຸບັນ, ແຂວງບໍ່ແກ້ວແມ່ນເປັນແຂວງໜຶ່ງທາງພາກເໜືອຂອງລາວ ທີ່ກຳລັງໄດ້ຮັບຄວາມສົນໃຈຈາກນັກລົງທຶນຕ່າງປະເທດ. ໜຶ່ງໃນທ່າແຮງອັນສຳຄັນໃນການດຶງດູດເອົານັກລົງທຶນ ແລະ ນັກທ່ອງທ່ຽວກໍຄື ທ່າແຮງດ້ານການບໍລິການທາງຜ່ານ ແລະ ການທ່ອງທ່ຽວ. ມາເຖິງປັດຈຸບັນ, ທົ່ວແຂວງບໍ່ແກ້ວມີແຫຼ່ງທ່ອງທ່ຽວທີ່ໄດ້ຮັບການສຳຫຼວດແລ້ວທັງໝົດ 80 ກວ່າແຫ່ງ, ມີແຫຼ່ງທ່ອງທ່ຽວທຳມະຊາດ 62 ແຫ່ງ, ແຫຼ່ງທ່ອງທ່ຽວທາງປະຫວັດສາດຫົກແຫ່ງ ແລະ ແຫຼ່ງທ່ອງທ່ຽວທາງວັດທະນະທຳ 12 ແຫ່ງ, ມີໂຮງແຮມເກົ້າແຫ່ງ, ເຮືອນພັກ 57 ແຫ່ງ, ຣີສອດສອງແຫ່ງ ແລະ ຮ້ານກິນດື່ມ 64 ແຫ່ງ. ສຳລັບການເຂົ້າອອກຂອງນັກທ່ອງທ່ຽວທີ່ເດີນທາງມາຢ້ຽມຢາມແຂວງບໍ່ແກ້ວ ເຫັນໄດ້ວ່າເພີ່ມຂຶ້ນໃນແຕ່ລະປີ, ເຊິ່ງສົກປີຜ່ານມາ ແຂວງບໍ່ແກ້ວໄດ້ມີນັກທ່ອງທ່ຽວເຂົ້າມາທັງໝົດ 200,000 ກວ່າຄົນ, ນັກທ່ອງທ່ຽວເຂົ້າດ່ານສາກົນ 100,000 ກວ່າຄົນ, ເຂົ້າດ່ານສາກົນເຂດເສດຖະກິດພິເສດສາມຫຼ່ຽມທອງຄຳ 34,000 ກວ່າຄົນ. ອີກຈຳນວນ 200,000 ກວ່າຄົນ ແມ່ນນັກທ່ອງທ່ຽວທີ່ມາທ່ອງທ່ຽວດອນຊາວ. ນັກທ່ອງທ່ຽວສ່ວນໃຫຍ່ແມ່ນມາຈາກທະວີບອາຊີປາຊີຟິກ, ກວມເອົາ 70 ສ່ວນຮ້ອຍຂອງສະຖິຕິນັກທ່ອງທ່ຽວທີ່ເດີນທາງເຂົ້າມາແຂວງບໍ່ແກ້ວທັງໝົດ ແລະ ນີ້ໄດ້ສະແດງໃຫ້ເຫັນວ່າ ນັກທ່ອງທ່ຽວໃນກຸ່ມປະເທດສະມາຊິກອາຊຽນໄດ້ໃຫ້ຄວາມສົນໃຈ ແລະ ເຂົ້າມາຢ້ຽມຢາມ, ຢ້ຽມຊົມແຫຼ່ງທ່ອງທ່ຽວ ແລະ ແລກປ່ຽນວັດທະນະທຳ, ຮີດຄອງປະເພນີຫຼາຍຂຶ້ນ. ເມື່ອເວົ້າເຖິງສະຖານທີ່ທ່ອງທ່ຽວພາຍໃນແຂວງບໍ່ແກ້ວ ປະກອບໄປດ້ວຍຫຼາຍສະຖານທີ່ທ່ອງທ່ຽວທີ່ໜ້າສົນໃຈທາງດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ສຳລັບແຫຼ່ງທ່ອງທ່ຽວທາງດ້ານທຳມະຊາດພາຍໃນແຂວງບໍ່ແກ້ວທີ່ມີຊື່ສຽງ ແລະ ໜ້າສຳຜັດ ເປັນຕົ້ນແມ່ນ ປ່າສະຫງວນແຫ່ງຊາດນ້ຳກ່ານ, ເປັນປ່າສະຫງວນທີ່ມີເນື້ອທີ່ເຖິງ 136,000 ເຮັກຕາ, ເປັນແຫຼ່ງທ່ອງທ່ຽວທຳມະຊາດທີ່ຍັງຄົງຄວາມອຸດົມສົມບູນຂອງຕົ້ນໄມ້, ພັນໄມ້ທີ່ຫາຍາກ ແລະ ສັດຫວງຫ້າມຫຼາຍຊະນິດຍັງອາໄສຢູ່ໃນຜືນປ່າແຫ່ງນີ້. ນອກນີ້ກໍຍັງມີນ້ຳຕົກຕາດນ້ຳຍອນ ທີ່ເມືອງຫ້ວຍຊາຍ, ນ້ຳຕົກຕາດນ້ຳຕາ ທີ່ເມືອງຜາອຸດົມ, ບໍ່ນ້ຳຮ້ອນປຸງເລາະ ທີ່ເມືອງເມິງ, ບໍ່ນ້ຳອຸ່ນ ທີ່ບ້ານນ້ຳເກິ່ງໃໝ່, ເຊິ່ງເປັນອີກແຫຼ່ງທ່ອງທ່ຽວທຳມະຊາດທີ່ມີຄວາມໜ້າສົນໃຈ ແລະ ພວມໄດ້ຮັບຄວາມນິຍົມຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສ່ວນແຫຼ່ງທ່ອງທ່ຽວທາງດ້ານປະຫວັດສາດແຂວງບໍ່ແກ້ວໃນສະໄໝກ່ອນ, ພື້ນແຜ່ນດິນເຂດນີ້ແມ່ນມີຄວາມຈະເລີນຮຸ່ງເຮືອງສີວິໄລ. ມາຈົນເຖິງປັດຈຸບັນ ແມ່ນຍັງປາກົດໃຫ້ເຫັນເຖິງຮ່ອງຮອຍຂອງປູນີຍະສະຖານບູຮານອັນເກົ່າແກ່ໃນເຂດເມືອງເກົ່າສຸວັນນະຄົມຄຳ, ຜາພັກເຂດປ່າງ້າວ ແລະ ຄ້າຍເກົ່າທະຫານຝຣັ່ງສະໄໝສົງຄາມ, ຄຸກ 24 ຫ້ອງຢູ່ເຂດນ້ຳຍຸ. ສິ່ງເຫຼົ່ານັ້ນແມ່ນໄດ້ກາຍເປັນບ່ອນສຶກສາຮຽນຮູ້ ແລະ ຄົ້ນຄວ້າຮ່ຳຮຽນເຖິງປະຫວັດສາດຄວາມເປັນມາອັນເກົ່າຍາວນານ ແລະ ກາຍເປັນສະຖານທີ່ທ່ອງທ່ຽວທາງປະຫວັດສາດທີ່ໜ້າສົນໃຈ. ສ່ວນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳພາຍໃນແຂວງບໍ່ແກ້ວ ເດັ່ນໆ ແລະ ມີຊື່ສຽງກໍຄື ວັດຈອມເຂົາມະນີລັດ ຕັ້ງຢູ່ເທິງພູໃຈກາງເມືອງຫ້ວຍຊາຍ, ເປັນວັດທີ່ມີຄວາມເກົ່າແກ່ ແລະ ເປັນມິ່ງບ້ານຂວັນເມືອງຂອງຊາວເມືອງຫ້ວຍຊາຍມາແຕ່ດຶກດຳບັນ, ອັນເປັນພຸດທະສະຖານທີ່ເປັນສູນລວມທາງດ້ານຈິດໃຈຂອງຊາວພຸດທະສາສະນິກະຊົນທີ່ເມືອງຫ້ວຍຊາຍ ກໍຄືປະຊາຊົນພາຍໃນແຂວງບໍ່ແກ້ວ. ນອກຈາກວັດຈອມເຂົາມະນີລັດແລ້ວ, ແຂວງບໍ່ແກ້ວຍັງມີວັດເກົ່າແກ່ອີກຫຼາຍແຫ່ງ ເຊັ່ນ ວັດທາດຜາຄຳ, ຫໍຫຼັກເມືອງແຂວງບໍ່ແກ້ວ ເປັນອີກສະຖານທີ່ທ່ອງທ່ຽວທີ່ມີຄວາມສຳຄັນ, ເຊິ່ງມີຮູບຊົງສະຖາປັດຕະຍະກຳໃນຮູບແບບອານາຈັກສຸວັນນະໂຄມຄຳ. ຫໍຫຼັກເມືອງໄດ້ຖືກສ້າງຂຶ້ນ ແລະ ອອກແບບດ້ວຍສະຖາປັດຕະຍະກຳທີ່ເປັນເອກະລັກ ທີ່ບົ່ງບອກເຖິງຄວາມອຸດົມຮັ່ງມີທາງດ້ານວັດທະນະທຳບັນດາເຜົ່າ, ທັງເປັນສັນຍະລັກແຫ່ງຄວາມສາມັກຄີ ເປັນຈິດໜຶ່ງໃຈດຽວ, ຢັ້ງຢືນເຖິງຄວາມເຂັ້ມແຂງ, ຄວາມອົງອາດກ້າຫານໃນການຕໍ່ສູ້, ປົກປັກຮັກສາບ້ານເມືອງ ແລະ ຄວາມຮຸ່ງເຮືອງສີວິໄລຂອງແຂວງບໍ່ແກ້ວ. ແຂວງບໍ່ແກ້ວຍັງມີຄວາມຫຼາກຫຼາຍທາງດ້ານວັດທະນະທຳບັນດາເຜົ່າ, ມີຮີດຄອງປະເພນີ, ວັດທະນະທຳອັນດີງາມ, ການທຳມາຫາກິນ ແລະ ວິຖີການດຳລົງຊີວິດທີ່ດີງາມ, ໂດຍສະເພາະບ້ານນ້ຳຈ້າງ, ເຊິ່ງເປັນບ້ານວັດທະນະທຳຂອງຊົນເຜົ່າແລນແຕນ ທີ່ຍັງຮັກສາເອກະລັກວັດທະນະທຳການເປັນຢູ່, ວິຖີຊີວິດ ແລະ ການທຳມາຫາກິນຂອງຊົນເຜົ່າແລນແຕນ ທີ່ຍັງໃຫ້ເຫັນຈົນເຖິງປັດຈຸບັນ. ນອກຈາກນີ້ແລ້ວ, ແຂວງບໍ່ແກ້ວຍັງມີງານບຸນປະເພນີວັດທະນະທຳ ທີ່ເປັນເທດສະການທີ່ໄດ້ຈັດຂຶ້ນທຸກໆປີ ເພື່ອສົ່ງເສີມການທ່ອງທ່ຽວ, ເປັນຕົ້ນແມ່ນ ງານເທດສະການດອກງິ້ວບານ ແລະ ງານບຸນປະເພນີວັດທະນະທຳບັນດາເຜົ່າ. ມາໃນປັດຈຸບັນ, ແຂວງບໍ່ແກ້ວແມ່ນມີຄວາມສະດວກສະບາຍໃນການເດີນທາງມາຢ້ຽມຢາມທ່ອງທ່ຽວ ທາງບົກ, ທາງນ້ຳ ແລະ ທາງອາກາດ, ລວມໄປເຖິງການບໍລິການດ້ານຕ່າງໆ, ນັບທັງໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ສິ່ງອື່ນໆ. ແຂວງບໍ່ແກ້ວໃນມື້ນີ້ຍັງລໍຖ້າບັນດານັກທ່ອງທ່ຽວ ຜູ້ທີ່ມີຄວາມຫຼົງໄຫຼເຂົ້າມາສຳຜັດກັບສິ່ງທີ່ສວຍງາມທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ທີ່ເປັນເອກະລັກຂອງຊົນເຜົ່າ, ສຳຜັດກັບຄວາມສຸພາບອ່ອນນ້ອມ, ຮອຍຍິ້ມທີ່ເປັນມິດຕະພາບ, ຮັກແພງຕ້ອນຮັບດ້ວຍຄວາມອົບອຸ່ນ ແລະ ຈິງໃຈຂອງຊາວແຂວງບໍ່ແກ້ວ. ບ່ອນນີ້ບ່ອນດຽວ ຈຶ່ງຈະສົມກັບບົດກອນທີ່ວ່າ ທ່ຽວແຂວງບໍ່ແກ້ວ, ດິນແດນອັນຍະມະນີລ້ຳຄ່າ, ວັດທະນະທຳເລີດລ້ຳ, 13 ເຜົ່າເຊື້ອ ຍັງສືບໄວ້ບໍ່ໄຫຼ. ອາລຸນໃໝ່ແຂວງບໍ່ແກ້ວ ເຮືອງຮຸ່ງງາມຕາ, ພັດທະນາໄປຕາມຍຸກສະໄໝເພິ່ນກ້າວ, ຂົວມິດຕະພາບສີ່ ຫຼັກເມືອງແສນເອກອ້າງ, ທາງ R3 ພຽບພ້ອມ, ເຊີນເຈົ້າແວ່ຢາມແດ່ເດີ້.